ປັນຢູ່. ໄດ້ເລີຍ. ປີ້ງກະຮອກ ປີ້ງນົກເປົາ. ສະບາຍດີພີ່ນ້ອງ, ມື້ນີ້ກະເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ຢູ່ບ້ານບໍ່ໄດ້ແຫຼະ ຕິດປ່າຕິດດົງແຫຼະພີ່ນ້ອງເອີຍ. ຢູ່ບ້ານມັນກະມີຫຼາຍຢ່າງ, ດຽວນີ້ແຮງບໍ່ມີເງິນ, ຈັກໜ້ອຍກະມີງານດອງ, ຈັກໜ້ອຍກະມີງານຜູກແຂນ, ງານສູ່ຂວັນ, ຮັບໄພ້, ແກ່ຮີດແກ່ຄອງ ຫຼາຍໆຢ່າງ. ແຕ່ລະມື້ກະມີແຕ່ເງິນ ເງິນ ເງິນ ເງິນທັງນັ້ນ. ຢູ່ປ່າມັນກະງຽບ ຕັດອອກຈາກໂລກພາຍນອກ. ອັນນີ້ກະຄືເຮົາຕິດປ່າຕິດດົງແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກະໄປລອງໄປລຸ້ນ, ມື້ນີ້ກະເຂົ້າປ່າຫາຢູ່ຫາກິນຄືເກົ່າ. ສະບາຍດີບ່າວພາງ. ສະບາຍດີພໍ່ແມ່ພີ່ນ້ອງ. ຈັ່ງໃດກະຂອບໃຈບ່າວພາງເດີທີ່ຂີ່ລົດມາສົ່ງ, ເພາະບ່າວຮຽງ ອັນມາຮອບນີ້ກະບ່າວພາງບໍ່ໄດ້ມານຳ, ເພາະວ່າກະຄືນ້ອງບໍ່ມີກ້ອງຫັ້ນນະ, ບໍ່ມີກ້ອງ ບໍ່ມີໂທລະສັບໃຊ້ແລ້ວ, ກະຄືເຮັດຢູທູບບໍ່ໄດ້. ໂທລະສັບໜ່ວຍໜຶ່ງກະຍັງດີເດ້. ເຮົາຍັງຖ່າຍໄດ້ ແຕ່ວ່າໂທລະສັບກະບໍ່ມີ, ໂທລະສັບເຮັດເຫ່ຍລຽບຮ້ອຍ ແລ້ວກະຄືກ້ອງກະຕາຍແລ້ວ ເພາະວ່າມັນປຸ່ມກົດນັ້ນຖືກນ້ຳເຂົ້ານ້ຳຫຍັງກະໃຊ້ບໍ່ໄດ້ແລ້ວ ກະເລີຍນ້ອງກະໂຈະການເຮັດຄລິບ, ມີແຕ່ຄັນວ່າມີມື້ໜ້າແລ້ວຈັ່ງຊິລຸຍໃໝ່ ແບບຊີ້ແຫຼະພີ່ນ້ອງເອີຍ. ເອົ້າ ຈັ່ງໃດກະໄປລອງໄປລຸ້ນນຳກັນ. ມື້ນີ້ກະອາກາດດີນິ່ງຄັກເລີຍພີ່ນ້ອງເອີຍ. ເຂົ້າປ່າສອງຄົນກັບພໍ່ບ້ານດອງມາຮອບນີ້ນະ. ຕໍ່ເດືອນເພິ່ນກະບໍ່ຢາກມາ, ນ້ອງດາກະບໍ່ມາ, ບ່າວພານກະບໍ່ມາ, ບ່າວພາງເພິ່ນກະຕາມນັ້ນແຫຼະພີ່ນ້ອງ, ບ່າວພາງລາວກະບໍ່ມີໂທລະສັບ ບໍ່ມີກ້ອງ ກະເລີຍມາຄົນດຽວ ແລ້ວກະມີອ້າຍດອງເພິ່ນມານຳ ມາກັນສອງຄົນ. ຕອນນີ້ຕັດພາບມາທີ່ນີ້ເລີຍ ທີ່ຫ້ວຍ ຮອດຫ້ວຍແລ້ວ ກະຄືຊິຫານອນແຖວຫ້ວຍນີ້ແຫຼະ. ຄ່ອຍເລາະຄ່ອຍເບິ່ງແຖວນີ້. ເຮົາກະມາຫວ່າງແລ້ວນີ້ ນອນແຖວໃດກະໄດ້ແຖວຫ້ວຍນີ້ນະ ຫ້ວຍໃຫຍ່ຢູ່. ໂອ້ ປາ ມາຮອດຫ້ວຍນະ ຄົນລະຢ່າງເລີຍ. ຕອນຢູ່ພຸ້ນນະ ຮ້ອນໆ ຕອນຂີ່ເຮືອ ມາຮອດພີ້ລະເຢັນ. ເບິ່ງຫ້ວຍນີ້ ຈັກເປັນຫ້ວຍຜູ້ໃດແດ່ມາ. ຢ້ານມີຄົນມາກະບໍ່ຈັກນີ້ ຄືເປັນກະສອບເຫຼືອງອັນນີ້ນະ. ບໍ່ຮູ້ທີມງານໃດມາ. ເດ້ ມີກະສອບເຫຼືອງນັ້ນ ຈັກເຂົາເຈົ້າໃສ່ຫຍັງ. ໂອ້ ເປັນກະສອບເຫຼືອງຂອງໃຜ? ໂອ້ ນີ້ ບໍ່ຮູ້ເປັນກະສອບເຫຼືອງຂອງໃຜ. ໂດຍ ຫາພັກເທົ່ານີ້ແຫຼະ. ມີ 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 ມີ. ກະຊິຫາຜັກແຖວນີ້ແຫຼະພີ່ນ້ອງເອີຍ. ແຖວນີ້ກະອຸດົມສົມບູນຢູ່ ຄິດວ່າ ເພາະມີປູ ມີປາ ແລ້ວກະມີຂຽດ. ຕອນນີ້ມາຮອດຈຸດໝາຍປາຍທາງຂອງເຮົາ ຄືມານອນຫ້ວຍ. ດົນແລ້ວທີ່ບໍ່ໄດ້ພໍ້ບັນຍາກາດແບບນີ້ ແບບມານອນຫ້ວຍ ນອນແຄມຫ້ວຍ ແຄມຫ້ວຍແຄມຮ່ອງແບບນີ້ນະ ດົນແລ້ວເດ້. ມື້ນີ້ກໍເລີຍມາພັກຜ່ອນຢ່ອນກາຍ ມາສອງຄົນ ຊິຫາພັກຜ່ອນນອນແຖວນີ້ແຫຼະນີ້. ໂອ້ ຂອງຝາກ ຂອງຝາກອ້າຍດອນນີ້ ອ້າຍດອງນີ້. ເອີ ນັ້ນນະ ໃຄແຕ່ວ່າເພິ່ນເອົາປອງປາມາ. ເອີ ແຕ່ບໍ່ແລ້ວແຫຼະ ແຕ່ມື້ແລງຊິພາກັນຫານຳກັນນະ ມື້ແລງຊິຫາຫຍັງ. ໄດ້ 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 ຕອນແລງນີ້ບໍ່ຍາກ ຕອນແລງນີ້ ຄັນໝານກໍໄດ້ກິນ ບໍ່ໝານກໍຫາປູຫາປາຫາຂຽດນີ້ແຫຼະ. ເຮົາຫວັງຕົວນີ້ເຮົາ. ໂອ້ ສະບາຍດີອ້າຍດອງ. ອ້າວ ຢູ່ດີສະບາຍ ມີແຕ່ພົບກັນເຫິງກໍໄດ້ ຈັກຊິເດີນມາ ກໍແຕ່ຍາມຝົນເນາະ ເຮົາມາຫາ. ແມ່ນ ແຕ່ຍາມຝົນພຸ້ນແຫຼະ. ມື້ແລງນີ້ຫວັງວ່າເຮົາຊິໄດ້ກະປູກັບອັນນ່າປາກັງ. ໂດຍ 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 ແຕ່ວ່າຟັນເອົາໄດ໋. ໂດຍ ຟັນເອົາ. ອັດເປກະເທົ່ານີ້ນີ້ ມີຢູ່ ແຄ່ນີ້ກໍໄດ້ ບ່ອນອຳລຳນີ້ເດ້. ເອີ ເດ້ກະປູນະ. ເອີ ນັ້ນນະ ກະປູໃຫຍ່ຢູ່. ບໍ່ໄດ້ດອກກະປູນີ້ ຫາແນວລໍນີ້ກໍໄດ້ນີ້ ເອົາຂຽດເອົາຫຍັງລໍເອົາ. ໂອ້ ສຽງນົກ ຄັກເດ້ ບັນຍາກາດນີ້ ລົມບໍ່ຄ່ອຍແຮງເນາະ. ລົມບໍ່ແຮງ ບໍ່ເປັນຫຍັງ ມື້ນີ້ກິນເຂົ້າແລງ ກິນເຂົ້າຢາຈັກໜ້ອຍປຸບ ອາບນ້ຳໄປທ່າ ແມ່ນເລີຍນະ ກະໜໍ່ຕາວນະ. ເອີ ແລ້ວກະມີກ້ວຍປ່າພ້ອມ. ນັ້ນດອກ ທາງນີ້ກະມີໜໍ່ຊານນີ້ ບໍ່ອຶດດອກແນວກິນນະ ຄັນເຂົ້າແຕ່ເຮົາດຸໄປ ເຂົ້າກ່ອນ ກິນຮອງທ້ອງໄວ້ກ່ອນພີ່ນ້ອງເອີຍ. ດຽວຈົນບໍ່ແຮງກະໄປຫາລັດແລງ ຊິຈັດໃຫ້ເຫັນ. ສ່ວນອ້າຍດອງກິນເຫັນ ກິນໄດ້ບໍ່? ເອີ ໄດ້ກ່ອນເຖາະ ແສນສອງເດ້ ແສນສອງກະປຸກ. ໄປກ່ອນຈ້ະ ໄດ້ກໍເອົາ ບໍ່ໄດ້ກໍບໍ່ເປັນຫຍັງ. ເອີ ບໍ່ເປັນຫຍັງ ບໍ່ຕ້ອງຊີຣຽສເດີ ບໍ່ຕ້ອງກົດດັນ. ໂດຍ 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 ເອົາ ໂອເຄ ໂດຍ ໂດຍ ແນວໃດກໍໄດ້ເນາະ. ມີກໍກິນ ບໍ່ມີກໍບໍ່ເປັນຫຍັງ. ໂອ້ຍ ມັນບໍ່ຍາກເຮົາ. ຮອງທ້ອງໄວ້ກ່ອນ ເພາະຍັງຊິໄປໄກຢູ່. ຕອນນີ້ 3 ໂມງປາຍແລ້ວ. ເອົາ ໄປຫາກິນກ່ອນເດີ. ໂອເຄ ໄປກ່ອນ ໄປກ່ອນ. ຈັກເບິດແລ້ວຫຼືຍັງ ໝາກໄຮ. 3 ໂມງກັບ 55 ນາທີ. ມື້ນີ້ນະ ຜູ້ໃດກະຄາວຽກຄາງານ ຄິດວ່າຊິເຂົ້າມາຄົນດຽວ ແຕ່ພໍດີອ້າຍດອງມາບັງເອີນ ກໍເລີຍມາກັບອ້າຍດອງສອງຄົນ. ຄັນຜູ້ດຽວກະລຸຍເດ້. ຍິງນົກເປົ້າຕົກໂຕໜຶ່ງແລ້ວ ໄປເກັບກ່ອນ ຢ້ານມີແນວກິນ. ກໍຮອກເຫັນໂຕໜຶ່ງທາງຫຼັງ ບໍ່ທັນຍິງ. ນົກເປົ້ານີ້ເຂົ້າເປັນສິບ ຍິງໂຕໜຶ່ງແລ້ວກໍແຕກຕື່ນເລີຍ. ໝາກໄຮກໍຍັງຢູ່. ມາແລ້ວພີ່ນ້ອງ ໄດ້ນົກເປົ້າໂຕໜຶ່ງ. ຍັງເປັນໆຢູ່. ໄດ້ແລ້ວ ໄດ້ແລ້ວ ກະຮອກເນາະ. ໄດ້ສາມແຕ້ມແລ້ວ ນົກສອງ ກະຮອກໜຶ່ງ ນົກບໍ່ທັນໄປເກັບ ກະຮອກໜຶ່ງ ກະຮອກໜຶ່ງ ນົກເປົ້າໜຶ່ງ ຍັງຢູ່. ຖ້າຍັງເຫັນຕອນແລງນີ້. ກະຮອກຕອນນີ້ກຳລັງມາ. ຍິງກະຮອກເພີ່ມສອງໂຕ ຖືກເບິດສອງເລີຍ. ບໍ່ທັນໄປເກັບ ຈັກໜ້ອຍໄປເກັບ. ໂຕນີ້ຍິງຖືກທັງໝົດຫ້າໂຕແລ້ວ ພາດໂຕດຽວ. ນີ້ໂຕໜຶ່ງ. ຕອນນີ້ມືດລຽບຮ້ອຍແລ້ວ ພໍດີເກັບໄດ້ທັງເບິດຫ້າໂຕ ກະຮອກສາມ ນົກສອງ ແລະ ຖ້າຍິງເຫັນ ບໍ່ເດືອນວ່າຄ່ຳໆເຫັນມັນເຂົ້າປາກອ້າຍດອງຢູ່ບ່ອນຄົນດຽວຕອນນີ້. ນີ້ ເບິ່ງທາງໃດ ກະຮອກສາມ ນົກສອງ ກະຮອກມີແຕ່ຮອກໂຕຜູ້ ແລະ ໂຕໃຫຍ່. ເມື່ອຍທ່າແລ້ວ ບໍ່ເຂົ້າຢູ່ເຫັນນະ. ຢ່າແຫຼະ ໄດ້ຫ້າແຕ້ມແລ້ວ ກະຮອກສາມໂຕ ໂຕໃຫຍ່ໆ ມີແຕ່ໂຕຜູ້ເລີຍ ແລ້ວກະນົກເປົາໂຕໜຶ່ງ ກັບນົກນ້ອຍ ນົກກະແທດໂຕໜຶ່ງນະ. ນົກກະແທດນີ້ກະໃຫຍ່ກວ່ານົກປະລິວ ກະໜ້າຈະແມ່ນຕະກຸນດຽວກັນແຫຼະ ແຕ່ວ່າໃຫຍ່ກວ່າ ແລ້ວກະມີຮອນຈຸກເທິງໆ. ເຫັນບໍ່ເຂົ້າກະຢ່າມັນ ບາງເທື່ອກິນເຂົ້າແລ້ວແຫຼະ ບໍ່ຍັງຊິຫາການອີກ. ຕອນນີ້ລົງໄປຫາອ້າຍດອງກ່ອນ ປະອ້າຍດອງນອນຄົນດຽວ ຖ້າຄົນດຽວຢູ່ເຊພຸ້ນແຫຼະ. ເຮົາຢູ່ກະບໍ່ໄດ້ໄກກັບເຊ ແຕ່ວ່າລາວຢູ່ລຸ່ມພຸ້ນ. ຊິລົງເລາະການລົງເລີຍ. ຫວັງແລ້ວບໍ່ເດີນຍິງນີ້ໂລດ ງາລຸ່ມນີ້ໂລດ. ຍິງສາມບາດບໍ່ຖືກ. ມື້ນີ້ພາດແຕ່ໂຕດຽວ ຕອນຍິງກະຮອກນະ. ຕອກບາດທີສອງນະຖືກ ຍິງຫົກບາດ ໄດ້ຫ້າໂຕ. ຍັງບໍ່ເຫັນເຂົ້າຢູ່. ເທິງໆກະມີໝາກເດື່ອສຸກ ບໍ່ພາງເວົ້າ. ຄັນໄປການ ບາງທີກະຊິພໍ້ຢູ່. ຄັນມາມື້ໜ້າແຫຼະ ເຄື່ອງບໍ່ຫຼາຍ ຊິເອົາກັບມານຳ ເອົາເບັດມານຳ. ຈັບຂຽດ ຈັບຂຽດ ຈັບປູ ແລ້ວກະໃສ່ເບັດປາຄໍກັງ ໃສ່ກັບດັກໜູ ແຖວນີ້ເໝາະສຸດເລີຍ. ແຄຕາໂອດນີ້ກະມີຢູ່. ລົງໄປເຮັດຢູ່ຄົວກິນກ່ອນ ເພາະວ່າກິນເຂົ້າບໍ່ແຊບປານໃດ ບໍ່ຄ່ອຍມັກກິນປອງປາ. ຕອນນີ້ລົງມາຮອດບ່ອນແລ້ວ ກຽມອາບນ້ຳ ອາບນ້ຳແລ້ວກະຄົວອາຫານເຮົາ ກິນເຂົ້າກິນນ້ຳ ກິນແລ້ວບາງທີເບິ່ງຊິໄປການຕໍ່ ບາງທີກະຊິໄດ້ພັກຜ່ອນ ເພາະວ່າຕັ້ງແຕ່ແລ້ວງານແຕ່ງແລ້ວ ບໍ່ຮຽງກະບໍ່ໄດ້ມີພັກຜ່ອນຈັກມື້ເລີຍນະ. ແລ່ນນັ້ນແລ່ນນີ້ ໄປນັ້ນໄປນີ້ ແຕ່ລະມື້ບໍ່ມີເວລາພັກຜ່ອນ. ປົກກະຕິກະຄືອອກຈາກປ່າແລ້ວເຮົາຊິໄດ້ພັກຜ່ອນ ແຕ່ວັນນີ້ຄືເຂົ້າປ່າ ແລ້ວກະໄປກົນມັນທາງນັ້ນ ເຂົ້າປ່າ ແລະໄປຕັດຢາງໂບງທາງນັ້ນ ຂູດຢາງໂບງທາງນັ້ນ ແລ້ວກະເຂົ້າປ່າອີກ ແລ້ວກະກົນມັນຢູ່ບ້ານອີກ ເຮັດວຽກຢູ່ບ້ານ ແລ່ນແບບຈົນບໍ່ໄດ້ພັກຜ່ອນໃຫ້ໂຕເອງຫັ້ນນະ. ບໍ່ແປກເລີຍທີ່ວ່າໂຕເອງຈ່ອຍ ແລະ ດຳແຫຼນະ ແລ່ນແຕ່ກັບວຽກກັບງານ ເພາະວ່າດຽວນີ້ເຮົາກະເປັນ ສຳວ່າເປັນຄົນສອງຄົນນັ້ນແຫຼະ ທາງນັ້ນກະຕ້ອງລົງໄປຊ່ອຍວຽກທາງນັ້ນ ແລະ ທາງນີ້ກະມາເຮັດວຽກປົກກະຕິແບບນີ້ນະ. ຫຼາຍຢ່າງຄືມື້ນີ້ກະບໍ່ໄດ້ຢູ່ເລີຍ ເຮັດວຽກເບິດມື້ ເຂົ້າປ່າກະແທບຈະບໍ່ທັນ ບໍ່ໄດ້ກິນເຂົ້າທ່ຽງເລີຍ ກິນແຕ່ຕອນມາຮອດພີ້ກະປັ່ນໜ້ອຍໜຶ່ງ. ຕອນນີ້ອ້າຍດອງເພິ່ນເຫັນໄຟສາຍຢູ່ພຸ້ນ ເພິ່ນໜ້າຈະຫາພັນປາ ຫາຈັບກະປູ ຈັບຂຽດ. ດັງໄຟກ່ອນ ດັງໄຟຄົວອາຫານ ຫາກອາບນ້ຳແລ້ວ ເຢັນໆ ນ້ຳຫ້ວຍ. ນີ້ ນີ້ ໄດ້ຫຼາຍຢູ່ບໍ່ອ້າຍນ້ອງ? ນີ້ ຫາກະໄດ້ສອງໂຕ ໂຕທີສາມຫຼຸດມື. ໂອ້ ຈັບກະປູແລ້ວອ້າຍດອງນີ້ ຊິເປັນພັນກະປູບັດນີ້ແຫຼະນີ້. ໂອ້ ພັນກະປູໄດ້ເຮີ້ຍ ເອົາມັກອັນນີ້ເດ້ ຫົວໃດ. ໂອເຄ ຈັບຫຼາຍໆໂລດ ຊິກິນນຳຢູ່ດອກ. ບໍ່ໄດ້ມື້ນີ້ກະກິນມື້ອື່ນ. ແມ່ນແຫຼະ ຍາກເດ້. ລົງຄົນກໍຮອກ່ອນ. ແອັກຊັນ ມາ ເອົາ ເຈີຍ. ນັ້ນ ໄດ້ຍິນສຽງເຂດຮ້ອງແລ້ວເນາະ ເນາະ. ແມ່ນ ຄັກແລ້ວບັດນີ້. ມື້ເຊົ້ານີ້ກະປູ ມື້ເຊົ້ານີ້ກັດໄປແລ້ວ. ແມ່ນແຫຼະ ໄປເກັບເອົາແລ້ວເນາະ ກະປູກະເນາະ. ແມ່ນ. ໂອ້ຍ ບໍ່ໃສ່ກະເຫາະພວກນີ້ກະໄປອັນນັ້ນໄດ້ເນາະ ມັນມາຄືກັນເນາະ. ມາ ຕອນນີ້ກະເອົາໄສ້ເອົາຫຍັງອອກລຽບຮ້ອຍແລ້ວ ມີແຕ່ໄປຫາຕັດໄມ້ປີ້ງກະປີ້ງກິນນົກກິນກະຮອກແຫຼະຄືນນີ້. ປີ້ງກະຮອກກ່ອນ. ໃສ່ມັນໃຫ້ ນີ້ ນີ້ ລໍເລີຍ ລໍເລີຍ. ໂອ້ ເຮົາເອົາກະປູໄວ້ໜຶ້ງກິນມື້ອື່ນ. ອັນນີ້ ໃສ່ກະຮອກ ໃສ່ກະຮອກນີ້ ຂ້ອຍຊິໄປວາງໄວ້ແຕ່ລະຈຸດ ແຕ່ລະຈຸດ ຈຸດປຸບແລ້ວ ກິນເຂົ້າອີ່ມປຸບແລ້ວ ຈຸນັ້ນມາດອກ ບໍ່ຖ້າກິນເຂົ້າອີ່ມນະ ແປັບດຽວມັນມາໂລດ ມັນຫອມເດ້ ແປັບດຽວອີ່ຫຼີ ກະປູມັນຂາດອາຫານ. ເອີ ຫາເກັບຂຽງຈົນເມື່ອຍ ບໍ່ເຫັນ ບໍ່ມີ. ນີ້ໂລດຂຽງເຮົາ. ສາມໂຕ ສາມບ່ອນ. ປີ້ງກະຮອກ ປີ້ງນົກເປົາ. ປີ້ງກະຮອກປະ ບ່າວຮຽງກະຂຶ້ນມາການ ມາຍ່ຽງເບິ່ງຢູ່ກົກໝາກໄຮ ເຫັນບໍ່ເຂົ້າ ບໍ່ຮູ້ວ່າມັນເຂົ້າເວລາຈັກໂມງ. ມື້ກີ້ນີ້ກະຢູ່ໜ້ອຍໜຶ່ງ ການສອງເທື່ອບໍ່ເຫັນ ສາມເທື່ອບໍ່ເຫັນ ແລ້ວກະລົງໄປ ໄດ້ຂຶ້ນມາອີກ 9 ໂມງ ກະບໍ່ເຫັນ ບໍ່ຮູ້ວ່າມັນອອກແລ້ວ ຫຼືບໍ່ທັນເຂົ້າ. ເພາະເຮົາຢູ່ບໍ່ໄດ້ໄກກັບນີ້ ບາງເທື່ອມັນຍິນສຽງເຮົາ ແລ້ວມັນກະຊິເຂົ້າຕອນເດິກພຸ້ນ. ກີ້ນີ້ຍິງບາງໜ້ອຍຢູ່ພຸ້ນນະ ຢູ່ປາຍໆພຸ້ນແຫຼະ ບໍ່ຖືກ ບິນໄປແລ້ວ. ຕອນນີ້ພໍດີກະຮອກເຮົາກະສຸກໄດ໋ ສຸກຮຽບຮ້ອຍແລ້ວ. ພັກໆໆເປັນຕອນ ແລ້ວກະກ້ອຍແຈ່ວ. ຕອນນີ້ 9 ໂມງປາຍແລ້ວ ຂຶ້ນໄປກົກໄຮກະພໍດີເຫັນແຕ່ບາງໜ້ອຍໂຕໜຶ່ງ ຍິງບໍ່ຖືກຊ້ຳ. ຄິດວ່າເຫັນຊິເຂົ້າ ບໍ່ເຂົ້າ. ປາດ ປີ້ງນົກເປົານີ້ພີ່ນ້ອງ. ອ້າວ ນີ້ໂລດຂຽງ. ເອີ ແມ່ນນີ້ໄດ໋ ຂຽງທຳມະຊາດໄດ໋. ບໍ່ຕ້ອງຍາກນະຂຽງ. ໄມ້ກໍຍັງຫຼາຍດີແຖວນີ້ເນາະ. ຍັງຢູ່. ເອີ ກະປູນີ້ມາແຕ່ລະເທື່ອກິນຢູ່ບໍ່? ບໍ່ຄ່ອຍໄດ້ເອົາກັນ ບໍ່ຄ່ອຍໄດ້ເອົາເນາະ. ແມ່ນ ເຮົາມອງຂ້າມເນາະ. ແມ່ນ ບັດເຮົາບັດມັກກໍໄດ້ກະປູນີ້ ກະແຊບຢູ່ ແຊບໄດ໋. ເອີ ເອົາ ມື້ນີ້ນີ້ນົກນ້ອຍ ນົກສອງໂຕກັບກະຮອກໂຕໜຶ່ງເນາະ. ແມ່ນ ເອົາ ໂອເຄ. ກໍຖືວ່າບໍ່ໄດ້ຍາກເນາະ. ແມ່ນ. ພໍໄດ້ກິນ ມານຢູ່ສອງຄົນ. ເສຍດາຍແຕ່ຜູ້ບໍ່ໄດ້ມາ. ແມ່ນແຫຼະ. ໄດ້ຄາວຽກເບິ່ງຄລິບເອົາ. ມັນ ເຫັນນົກເປົ່າແລ້ວໄດ້ກິນແລ້ວນ້ຳລາຍແຕກຈາກໆ. ມັນຄັກອີ່ຫຼີ. ອ້າວ ຄັກມື້ນີ້ ນີ້ເອົານ້ຳມັນໂຕເຮົາອອກເດີ ມັນປາກ້ອຍເດ້. ນ້ຳຫອມໆ ມັນເດ້. ນີ້ວ່າຖົງນີ້ມີຄົບເບິດເດ້ນີ້ ຖົງນີ້ກໍເນາະ. ຄົບເລີຍເດ້. ໂອ້ ຕຽມກັນໄວ້ໂລດ. ບໍ່ ມາແຕ່ໝໍ້ໜຶ່ງກັບ ບໍ່ ໝໍ້ໜຶ່ງຊິບໍ່ຈຳເປັນດອກ ໄມ້ຫຼາຍ. ໂອ້ ນີ້ນ້ຳອາດຈະກະຕຸກແລ້ວ. ໂອເຄ. ຍັງມີແຕ່ຫົວຜັກເນາະ. ຟ້າວໂພດ ບໍ່ໄດ້ເກັບຫຍັງເລີຍນະ. ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. 9 ໂມງປາຍແລ້ວແຫຼະດອງເອີຍ. ມັນແຄ່ເວລາ ສຳລັບເຮົາຢູ່ປ່າແລ້ວ ເທົ່າໃດກໍໄດ້. ແມ່ນແຫຼະ. ມັນຄັກອີ່ຫຼີນົກເປົ່ານີ້. ຄັນຮູ້ເມື່ອແລ້ວ ເດິກໆ ຊິໄປການເທື່ອໜຶ່ງອີກ ປະມານຫວ່າງ 1 ໂມງ 2 ໂມງ. ຄັນບໍ່ຮູ້ເມື່ອແລ້ວກໍແລ້ວເລີຍ ຢ້ານນອນແລ້ວກໍຫຼັບເລີຍ ເພາະເມື່ອຍແດ່. ເປັນຈັ່ງໃດແຖວນີ້? ຟິນ ຄັກ. ພາອ້າຍດອງມານອນປ່າຄັ້ງແລກ ນອນສອງຄົນ ແລ້ວກໍພາ ມາທີມງານທີ່ຫຼາຍ. ໂດຍ. ໃຜໃຄໄປຄືກັນ ວ່າບໍ່ເປັນຫຍັງ. ແມ່ນ. ຄັກ. ມັກສອງຄົນ ສອງຄົນກໍລຸຍ ຄົນດຽວກໍລຸຍ. ໂອ້ຍ ຜູ້ດຽວກໍລຸຍນະ. ບັນຍາກາດລົມບໍ່ຄ່ອຍແຮງປານໃດ ຟັງສຽງຂຽດ. ກິນເຂົ້າອີ່ມ ພາກັນໄປການເນາະ. ໄປບໍ່? ການຫຍັງ? ເຮົາຊິນອນແຫຼະ. ການກະປູ ກະປູພໍແລ້ວກະປູ. ການຂຽດຍັງບໍ່ໄດ້ຂຽດ. ບໍ່ເປັນຫຍັງ. ຊິພາອ້າຍດອງເລາະການພຸ້ນ ສຸດຫ້ວຍພຸ້ນ. ສ່ຳນີ້ກໍໂອເຄອະ. ຫ້ວຍຕົວນີ້ນະ ໄປຮອດບ່ອນເຮົາໄດ້ໝູເດ້. ພຸ້ນເນາະ ນີ້ສົດມັນເນາະ. ສຳລັບເຮົາເດີ ການກິນນີ້ຖືວ່າສຳລອງນະ. ໂດຍ ກິນຫຍັງກໍກິນ. ໂດຍ ແລ້ວກະປູສີ່ໂຕມາກິນໄດ້ ບໍ່ຊີຣຽສ ມັນມ່ວນໃນຈິດໃນໃຈແລ້ວພໍ ມາປ່າມາດົງ ເຂົາຈະໄດ້ຢູ່ກັບທຳມະຊາດເນາະ. ບາງເທື່ອເຮົາກະຊື້ຊີ້ນໝູໄປ ຊື້ຊີ້ນງົວໄປຊອຍຈຸ. ໂອ້ ບໍ່ຍາກເດ້ ບາງເທື່ອບໍ່ມີອີ່ຫຼີຫຼໍ ກະຟັນນຳປາກັງ ແມ່ນ ມາກະປີ້ງກິນ. ປາກັງຫ້ວຍນີ້ຫຼາຍອີ່ຫຼີ ປາກັງ. ຫາບໍ່ເຫັນເດ້ ມີແຕ່ ຂຶ້ນໄປເທິງຫຼາຍ. ນີ້ກະມີຢູ່ ເຮົາຫາແຕ່ກະປູເນາະ. ເຮົາຍິງມັນກະຫຼຸດນ້ຳມັນນຳຢູ່. ເທົ່ານັ້ນແຫຼະ. ກິນເຂົ້າແລ້ວລະຫາບ່ອນຢູ່ບ່ອນນອນແລ້ວບັດນີ້. ຕອນນີ້ກໍຄືຂຶ້ນມາມັດເປ ນອນແຄມຫ້ວຍແຄມຮ່ອງ ບໍ່ໄດ້ນອນຢູ່ໃນກາງຫ້ວຍ ເພາະວ່າບໍ່ມີໝ່ອງມັດເປນະ. ເຮົາກໍເລີຍມາຂຶ້ນມານອນຢູ່ຫ່າງຈາກຫ້ວຍປະມານ 20-30 ແມັດນັ້ນແຫຼະ. ມີແຕ່ນອນພັກຜ່ອນກ່ອນ ຄັນວ່າບໍ່ຮຽງຮູ້ເມື່ອປະມານ 1 ໂມງ ຫຼື 2 ໂມງນີ້ ຊິຫາການກຸກບ່ອນກົກບັງໄຮຫັ້ນ ແລ້ວກະກົກບັງເດື່ອຢູ່ເທິງພຸ້ນ. ກະຢາກກິນເຫັນນັ້ນແຫຼະພີ່ນ້ອງ ດົນແລ້ວບໍ່ໄດ້ໄດ້. ຄັນໝານກະໄດ້ ຄັນບໍ່ໝານກະບໍ່ໄດ້. ນົກນີ້ກະພໍໄດ້ຍິງມື້ອື່ນເຊົ້ານະ ນົກປລິວ ເພາະວ່າບັງໄຮກະຍັງຫຼາຍຢູ່. ມື້ນີ້ກະໝານຢູ່ພີ່ນ້ອງ ໄດ້ຫ້າແຕ້ມ ຄິດວ່າຊິບໍ່ໄດ້. ຄັນບໍ່ໄດ້ກະຊິໄດ້ກິນນຳອ້າຍດອງ ອ້າຍດອງເພິ່ນກະມາຢ້ຽມມາຢາມດົນໆເທື່ອໜຶ່ງຫັ້ນນະ ຕັ້ງແຕ່ໄດ້ໝູປ່າພຸ້ນແຫຼະ ແລ້ວເພິ່ນຫາກະມາອີກ. ເອົາ ກະບໍ່ໄດ້ເວົ້າຫຼາຍຍາວຫາງພີ່ນ້ອງ ສຳລັບຄລິບວິດີໂອນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າວ່າຕິດຕາມໃນພີໜ້າພີ່ນ້ອງ ບາຍ.